ພໍດີບ່າວລີຂັບລົດຜ່ານມາ ມາຊື້ກາແຟແຫຼະ ມາເຫັນນ້ອງເພັດ ນ້ອງເພັດ ຈັກເພິ່ນມາຫຍັງ ມາໂຮງໝໍ ພາແມ່ມາໂຮງໝໍບໍ? ຈ້າເອ ມາທຳອະໄລ? ໂອເຄ ໂອເຄ ດຽວລົງໄປ. ເອີຍ ເນາະ ທາງນ້ອງເພັດ ນ້ອງເພັດກັບແມ່ເພິ່ນ ມາໂຮງໝໍ ບັງເອີນແຮງອີ່ຫຼີ. ບ່າວລີກໍເຫັນຢູ່ຄລິບພໍ່ ເຫັນຄລິບພໍ່ນ້ອງໄຊຖ່າຍລົງແບບໆ ນຶກວ່າ ບໍ່ໄດ້ຄິດວ່າເປັນແຕ່ແມ່ນ້ອງເພັດຫັ້ນນະ ເຫັນແຕ່ທາງຫຼັງແວບໆ ແວບໆ ແວບໆ ຊື່ໆ ພີ່ນ້ອງເນາະ. ທາງນ້ອງເພິ່ນນີ້ກໍ ເພິ່ນມາກວດຕື່ມບໍ່ ຫຼືຈັ່ງໃດ? ອັນນີ້ດຽວມາເບິ່ງກ່ອນ ເປັນແນວໃດ? ສະບາຍດີ ມາກັບໃຜ? ມານຳລາວ. ແຕ່ລາວຢູ່ໃສ? ລາວເຂົ້າເຮືອນຢູ່ແລ້ວນະ ພໍ່ເຖົ້າຂ້ອຍ. ເອົາມາ ມານັ່ງພີ້ ມານັ່ງພີ້ ມາກວດແມ່ນີ້ບໍ່? ມາກວດຕື່ມບໍ່? ມາແນວໃດ? ໂອເຄ ຂ້ອຍກຳລັງແລ່ນໄປຊື້ກາແຟກີ້ນີ້ ເຫັນແບບໆ ເອົ້າ ຄືຊຸມເຈົ້າ ແລ້ວລະບໍ່? ແລ້ວ ຖ້າຈ່າຍເງິນ ຂ້ອຍຖືເງິນມາແຕ່ 2 ລ້ານແລ້ວ ເງິນບໍ່ພໍ ກວດຄລີນິກອະ 600,000 ຍັງຖ້າລະບາວອີກ. ເຂົາຊິເອົາແບບວ່າຊິເກັບເງິນແລ້ວກະຈ່າຍຢາເລີຍ 2,200,000. ແລ້ວຂ້ອຍຖືເງິນບໍ່ພໍ ຖ້າລະບາວເພິ່ນຈ່າຍ ລະບາວເພິ່ນໄປເຫັນຢູ່ເຮືອນເຂົາ. ຖືເງິນມາບໍ່ພໍ ເອົາເລີຍ. ເປັນແນວໃດ? ເປັນແນວໃດ? ຮະ? ຍັງຄືເກົ່າຢູ່ ເພິ່ນຍັງເຈັບຄືເກົ່າຢູ່ ກໍປວດນີ້ ບັດນີ້ກໍບໍ່ຫວາດ ເຈັບຄືເກົ່າ ກໍໄດ້ ຍັງເຈັບຄືເກົ່າ ຫັ້ນເດ. ຊິວ່າແນວໃດບັດນີ້? ໂທລະສັບໃຜຫາເພັດ? ຮັບແມ່ ຮັບກ່ອນ ຮັບກ່ອນ ຂອງໃຜ? ຮັບກ່ອນ ໃສ່ ໄປເວົ້າໂລດ ເວົ້າໂລດ. ບໍ່ ເພິ່ນປິດແລ້ວ. ມາ ລົດຈັກຄັນຫັ້ນມາ? ສອງຄັນ. ອ້າວ ເນາະ. ມັນເກີດເດ້ ນ້ອງຍັງໃສ່ ດຽວໆ ບັດຊິສົ່ງບອກນີ້ ເອົາ ສົ່ງບອກເພິ່ນດອກ. ໂອເຄ ໂທມາທຳໄມ? ຕ້ອງການອະໄລ? ເບິ່ງ ຊິຖາມກໍຖາມແບບໃດເດ້ບັດນີ້? ຊິຖາມໃຜ? ຊິໃຫ້ຂ້ອຍຖາມໃຜ? ຖາມໃຜກໍໄດ້ ຖາມແມ່ກໍໄດ້ເນາະ. ໂດຍ ເບິ່ງ ຫັນກ້ອງມາພີ້ກ່ອນ. ມາ ອັນນີ້ແລ້ວລະບໍ່ນີ້ນະ? ແລ້ວ ຫຼືວ່າແນວໃດ? ແລ້ວ ຍັງຖ້າເອົາເງິນ. ຖ້າລາວຢືມເງິນ ເອົາເງິນ ຖ້າຈ່າຍເງິນເພິ່ນບັດນີ້ຫັ້ນນະ. ໂດຍ ໂອເຄເບິ່ງ ພໍດີມາພໍ້ຢູ່ໂຮງໝໍ ກໍຖາມຢູ່ໂຮງໝໍນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ກ່ອນຫັ້ນ ຮອບກ່ອນຫັ້ນ ເຈົ້າໄປກວດຢູ່ສະຫວັນເນາະ ຢູ່ ສຸໂຂນ ໂຮງໝໍໃຫຍ່ກ່ອນ. ຢູ່ສະຫວັນຫັ້ນແຫຼະ ສະຫວັນຄືຕຳລັງ ສະຫວັນຕຳລັງຢູ່ແລ້ວ. ບໍ່ ແລ້ວແມ່ນລ່າສຸດນີ້ ແມ່ລາວໄປໂຮງໝໍແຂວງພຸ້ນເດ້. ໂດຍ ໄປໂຮງໝໍແຂວງຢູ່ສະຫວັນນະເຂດເຮົາພຸ້ນແຫຼະ ຕິດຮິມໂຂງພຸ້ນແຫຼະ. ແລ້ວເພິ່ນເວົ້າແນວໃດຢູ່ພຸ້ນ? ເລົ່າໃຫ້ເຮົາຟັງໃໝ່. ລາວເວົ້າແນວ ລາວເວົ້າແນວ ເຮົາກວດມື້ເຮົາມາວັນສຸກ ເຂົາເວົ້າ. ໂດຍ ໂດຍ ໂດຍ. ບັດເຮົາກວດວັນເສົາອີກ ເຂົາເວົ້າແນວ. ໂດຍ ເຂົາເວົ້າຢ່າປາດແລ້ວ. ໂດຍ ເຮົາກວດວັນທິດນີ້ ເຂົາເວົ້າບໍ່ເຫັນອີກ ເຂົາໄລ່ໃຫ້ເມືອ. ຈັກເປັນຫຍັງ ໄປກວດສອງເທື່ອ ສາມເທື່ອ. ອັນສອງເທື່ອຫັ້ນເພິ່ນວ່ານິ້ວ ນິ້ວ ຕຽມຊິປາດແລ້ວ ຕຽມ ອັນນີ້ຊິເຂົ້າປາດແລ້ວ ກວດອີກບາດໜຶ່ງເພິ່ນວ່າບໍ່ມີຫຍັງບາດນີ້. ບໍ່ມີ ບໍ່ມີຫຍັງແລ້ວ ຄືມັນເປັນແນວໃດນ້ອງເພັດ? ແບບເພິ່ນວ່າແຕ່ຂາຫຼັງອັກເສບ ແຕ່ເຮົາມາກວດຢູ່ນີ້ເພິ່ນວ່າ ບໍ່ໄດ້ແມ່ນໄຂ່ຫຼັງອັກເສບ ອີ່ຫຍັງກໍດີໝົດ ໄຂ່ຫຼັງກໍດີໝົດ ກວດຢູ່ນີ້ກິນ ໄປກວດຢູ່ພຸ້ນເພິ່ນວ່າໄຂ່ຫຼັງອັກເສບ. ຢູ່ພຸ້ນເພິ່ນວ່າເປັນໄຂ່ຫຼັງອັກເສບ ແລະຕະກີ້ຫັ້ນເປັນໜິ້ວ ເພິ່ນວ່າຕ້ອງໄດ້ຜ່າອອກເນາະ. ໂດຍ ບັດນີ້ບັດກວດລ່າສຸດກ່ອນຊິປາດແລ້ວ ເພິ່ນວ່າມັນອັກເສບຊື່ໆ ແລ້ວເພິ່ນໃຫ້ຢາມາກິນຊື່ໆບໍ່ ຫຼືຈັ່ງໃດເພິ່ນວ່າ? ເຂົາໃຫ້ກິນຢາຊື່ໆ ເຮົາມາກິນຢູ່ເຮືອນ ແຕ່ຍັງບໍ່ດີຄືເກົ່າ. ບັດນີ້ລະມາ ເບິ່ງກ່ອນເດີ ພາກ່ອນ ໃຊ້ສະໝອງກ່ອນແປັບໜຶ່ງ. ອັນຢູ່ພຸ້ນນັ້ນແມ່ເບິດຈັກລ້ານຈັກກີບຢູ່ພຸ້ນ ໄປພຸ້ນໄປມາ? 5 ລ້ານ. ເບິດ 5 ລ້ານ ລວມຄ່າເດີນທາງອີ່ຫຍັງຂອງເຈົ້າເບິດເລີຍ? ໝົດ. ເບິດທຸກຢ່າງເລີຍ. ໂດຍ. ແລະເພິ່ນໃຫ້ຢາມາກິນພ້ອມບໍ່? ໄດ້ຢາມາກິນ ໄດ້ຢາມາກິນພ້ອມ ແລະອັນນ່າ ມາກິນຢາແລ້ວມັນກໍຍັງບໍ່ເຊົາຄືເກົ່າຢູ່? ຍັງຄືເກົ່າ ຍັງກະເມື່ອຍ ຍັງກະມັນແສບ. ມັນເຈັບຢູ່ຂ້າງ ເຈັບຢູ່ນີ້ ຂ້າງຊ້າຍເນາະ. ອັນນີ້ກໍເຂົາເວົ້າແນວ ອັນນີ້ມາກວດຢູ່ນີ້ ໄປກວດໂຮງໝໍທຳມະດາ ເພິ່ນກໍເວົ້າແນວຕະຫຼອດ ແຕ່ໄປກວດຢູ່ໂຮງໝໍແຂວງ ສອງເທື່ອເພິ່ນວ່າໜິ້ວ ລະວ່າກໍເຊັນໃບຢັ້ງຢືນທີ່ຢູ່ ຂ້ອຍໄປຊື້ມື້ນັ້ນ ຂ້ອຍຕົກ ຂ້ອຍຊື້ໄປເຊົ້າ ໄປເຊັນວ່າຊິໄປແຫຼະ ວ່າຊິໄປ ເພິ່ນວ່າ ບໍ່ໄດ້ຜ່າຕັດແລ້ວ ໃຫ້ເມືອຄືນ ເພິ່ນກໍເມືອຄືນ. ຄືຄວາມໝາຍຢູ່ໂຮງໝໍໃຫຍ່ພຸ້ນນະ ເພິ່ນວ່າບໍ່ຕ້ອງຜ່າແລ້ວ ເອົາຢາມາກິນແລ້ວກໍພໍເນາະ. ໂດຍ. ໂອເຄ ບັດນີ້ເວລາຜ່ານມາຈັກມື້ແລ້ວນີ້ ເຈົ້າມາ ເພິ່ນມາແຕ່ພຸ້ນ? ພຸ້ນແຫຼະ ຫຼາຍມື້ເຕີບແລ້ວເນາະ. ບໍ່ເປັນຫຍັງ ມາກວດ ຕັ້ງມາກວດລາວນີ້ບໍ່ ນີ້ນະ? ຕັ້ງມາກວດເບິ່ງ ເພິ່ນວ່າເປັນຫຍັງຢູ່ນີ້? ເພິ່ນວ່າເປັນໜິ້ວ ເປັນໜິ້ວສອງຂ້າງ. ໜິ້ວໝາກໄຂ່ຫຼັງບໍ່? ໂດຍ ສອງຂ້າງ. ສອງຂ້າງເລີຍ. ເພິ່ນວ່າຕ້ອງເຮັດແນວໃດ ເພິ່ນເວົ້າຢູ່ນີ້? ເຂົາໃຫ້ຢາ ເພິ່ນສີດຢາ ເພິ່ນ ຄືເຫັນຝັງເຂັມພ້ອມບໍ່? ເຂົາຝັງເຂັມຮອດ 12 ເຂັມນີ້ ຢູ່ນີ້ ຂ້າງຫຼັງນີ້ ເຈັບໆ ອັນນີ້. ອັນນີ້ຄືໂຮງໝໍທີ່ເຮົາພາກັນມາຮັກສາ ມາຮັກສາປະຈຳຫັ້ນແຫຼະ ຢູ່ນີ້ ພີ່ນ້ອງເນາະ. ພາພໍ່ນ້ອງເທບອີ່ຫຍັງມາແຕ່ກ່ອນກໍຢູ່ນີ້ແຫຼະ ໂຮງໝໍນີ້ມາເລື້ອຍຢູ່ ມາໃນນີ້ນະ. ໂອເຄແຫຼະ ເພິ່ນວ່າບໍ່ຕ້ອງໄດ້ຜ່າບໍ່? ບໍ່. ເພິ່ນວ່າໃຫ້ຢາກິນຄືເກົ່ານີ້? ໃຫ້ຢາຫຼາຍ ເຂົາໃຫ້ຢາ ໃຫ້ຢາຫຼາຍ. ຢາເຕັມກັບ ຫູກລັບໃຫຍ່. ຢາຫຼາຍກໍຢາກິນ. ໂດຍ. ຕາມເພິ່ນວ່າ ຈັກຊິແມ່ນ ເຮົາວ່າເງິນ 2 ລ້ານບໍ່ພໍ. ເທົ່າໃດເບິດຢູ່ນີ້ເພິ່ນວ່າ? ແຕ່ກີ້ນີ້ກວດອັນນັ້ນອີໂກ້ໝົດ 600,000 ແລ້ວກະຕອນນີ້ອີກໝົດ 2,200,000. ດຽວນີ້ຫັ້ນຫາເງິນຈາກລາວ 2,200,000. ເຈົ້າຖືເງິນມາເທົ່າໃດ? 2 ລ້ານ. ບໍ່ພໍບັດນີ້? ບໍ່ພໍ. ກີ້ນີ້ກໍ 600,000 ແລ້ວຈ້ະ. ແຕ່ກະອີໂກ້ ລວມເບິດເທົ່າໃດນີ້? ລວມເບິດໄລ່ອອກຢູ່ບໍ່? 2,800,000. 2,800,000 ເກືອບໆ 3 ລ້ານແລ້ວນີ້ກໍໄດ້ ພີ່ນ້ອງເນາະ. ເພິ່ນວ່າກິນຢາແລ້ວເຊົາບໍ່? ບໍ່ຮູ້ນຳເຂົາ ເຂົາວ່າໝົດຢາໄປກວດຕໍ່. ເອົາ ເບິດຢາແລ້ວມາກວດອີກ. ເພິ່ນເຮົາກໍຢາກຫາຍຂາດເລີຍເນາະ. ເພິ່ນໄປພຸ້ນ ເພິ່ນວ່າບໍ່ກວດໃຫ້ເນາະ ກໍບໍ່ຈັກແນວວ່າແຫຼະ ຊິວ່າຈັ່ງໃດ. ເຈົ້າຍັງເຈັບຄືເກົ່າ ບໍ່ໄດ້ໄຄລົງຈັກດີ້ຕິ? ເຈັບ ຍັງເຈັບ ອັນນີ້ແສບ ຄືວ່າມັນຢາກອອກ ຄືວ່າເຂົາສຽບໃສ່ອັນນັ້ນມີ. ເຈົ້າມານັ່ງນຳພີ້ ມານັ່ງພີ້. ບໍ່ແມ່ນ ເພັດນະ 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 ນັ່ງນຳແມ່. ເມື່ອຍອັນກີ້. ເມື່ອຍກະໂຕະຄືຈິລີ. ຫຼືວ່າແມ່ມານັ່ງພີ້ກໍໄດ້ ເອົາຊັ້ນນະ ລົງມານັ່ງລຸ່ມພີ້ກໍໄດ້. ໂຕະພີ້ລີ. ໄດ້ບໍ່? ໂອເຄ ໄດ້ແລ້ວ ຂຶ້ນມານັ່ງ. ບໍ່ດີລະ. ນັ່ງນຳແມ່ເຈົ້າ. ມັນຈັ່ງເຫັນນຳກັນ ມັນຄືບໍ່ໄດ້ຍິນແຕ່ສຽງຫັ້ນນະ. ກິນເຂົ້າກິນນ້ຳມາແລ້ວບໍ່? ກິນແລ້ວບໍ່? ກິນເຂົ້າກອງນີ້ແຫຼະ ຍັງບໍ່ໄດ້ກິນເຂົ້າເຊົ້າເທື່ອ. ຂ້ອຍກໍຫາກໍມາຮອດມື້ຄືນນີ້ ສົ່ງຫາໄຊຢູ່ ກຳລັງວ່າຊິຂຶ້ນໄປບ້ານຊຸມເຈົ້າພຸ້ນແຫຼະ ພໍດີວ່າເຫັນຢູ່ນີ້ພໍດີ ກຳລັງໄປຊື້ກາແຟ ແລ້ວກໍກັບມາ ກໍມາເຫັນຢູ່ນີ້ພໍດີເລີຍ. ຊື້ກາແຟຢູ່ໃສ? ຢູ່ພຸ້ນ ຢູ່ຟາກຄົວພຸ້ນ. ບໍ່ໄປເດັດໝາກອັນນັ້ນເພິ່ນໄດ້ລູກເອີຍນະ. ເດັດໝາກກາແຟເພິ່ນບໍ່? ມັນມີຫຍັງກິນຢູ່ນີ້ ເບິ່ງກ່ອນເດີ. ເຮັດແນວໃດບາດນີ້ເນາະ? ແຕ່ໄອ້ຂະໜົມ ກິນຂະໜົມກ່ອນນະ. ເອົາ ກິນ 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 ຂອບໃຈ ກິນຂະໜົມກ່ອນ. ຄ່ອຍໆເດີລູກ ຄ່ອຍໆແກະເດີ. ຄ່ອຍແກະ ຄ່ອຍແກະ ຄ່ອຍແກະ. ເອີຍ ເອົາ ໂຕະ ໂຕະແກະໄລ່ແກະ. ຫ້າມໂຕະກິ ມັນເກີນຈອຍເກີບກິເຕ. ໃນເກີບຄືໃນໄກ່ວ່າ ໝວຍເປົ່າລະ. ແຕ່ວ່າເຮົາເບິ່ງສີໜ້າລາວກໍຍັງພໍໆເກົ່າຢູ່ນະ ເມື່ອຍນະ ມັນບໍ່ສົດບໍ່ໃສເນາະ. ອັນນີ້ກໍສາມ ເຂົາໃຫ້ໃສ່ສະໂລບ ດຽວນີ້ສາມສີ່ ເຂົາໃສ່. ມາແຕ່ຈັກໂມງຫະ? ເຂົາມາແຕ່ 8 ໂມງເຊົ້າ 7 ໂມງ 7 ໂມງ. ອໍ ຕ້ອງມາແຕ່ເຊົ້າພຸ້ນ ຊິບ່າຍໂມງແລ້ວເດ້ນີ້ພີ່ນ້ອງເອີຍ. ແມ່ນຊິບ່າຍໂມງແລ້ວ. 7 ໂມງຍັງບໍ່ໄດ້ກິນເຂົ້າເຊົ້າ. ຢ້ານວ່າໄປກວດຊື່ໆ ບັດຮອດເຂົາໃສ່ສະໂລມ. ເຂົາສັກຢູ່ຫຼັກເຮົານີ້ 12 ເຂັມ ໂອ້ ຈົນມື່ນ. ເພິ່ນປັກເຂັມຕິ? ແມ່ນ ເພິ່ນຈະຝັງເຂັມຢູ່ນີ້ຮະ. ເຂົາໃຫ້ດື່ມນ້ຳສະອາດ ບໍ່ໄດ້ກິນ ບໍ່ໄດ້ດື່ມນ້ຳສາກ. ທ່ານໝໍເພິ່ນບອກ. ແມ່ນຫັ້ນແຫຼະ. ເຮົານ້ຳທຳມະດາກໍກິນໝົດ ຈະເປັນໄດ້ ເປັນໄຂ້. ຊິໄປກິນຢູ່ໃສເນາະ ບ້ານເຮົາ ກິນນ້ຳຫ້ວຍນ້ຳຮ່ອງ ຈັກຊິເວົ້າແນວໃດ. ເຮົາເຄີຍແຕ່ນ້ອຍຈົນໃຫຍ່ກິນ. ຊຸມຂ້ອຍຄືກັນແຫຼະ ແຕ່ຢູ່ນາແຕ່ກີ້ ແລ້ວກໍຕັກນ້ຳສ້າງ ແມ່ນ ນ້ຳຫ້ວຍ ແຕ່ລ້ຽງງົວກໍກິນຢູ່ປ່າ ນ້ຳໜອງເນາະ ກິນໄປຫັ້ນແຫຼະ ມັນຊິເວົ້າແນວໃດ. ມັນກໍເປັນຫຼາຍນະ ຄົນຢູ່ພີ້ ໜິ້ວ ແຕ່ວ່າອ້າຍວ່າມັນຕ້ອງຜ່າອອກນະ ຈັ່ງຊິເຊົານະ. ຜ່າບໍ່ໄດ້ ເຮົາກໍຢາກໃຫ້ມັນຜ່າ ຢາກໃຫ້ມັນແລ້ວ. ເຮົາກໍຍັງຊິເຮັດເສຍຫຍ້າ ຫຍ້າກໍຍັງບໍ່ໄດ້ເສຍຊ້ຳ ມີແຕ່ຢູ່ເຮືອນນີ້ແຫຼະ. ເພາະວ່າເຂດເອື້ອຍສັ້ນນີ້ ບ້ານວັງຄູນນີ້ ໃກ້ໆນີ້ພີ່ນ້ອງເອີຍ ຜ່າ ລາວກໍຜ່າຄືກັນ ອັນນັ້ນກໍຜ່າອອກຄືກັນ ຈັ່ງເຊົາຫັ້ນນະ ເປັນໜິ້ວກິນນ້ຳບໍ່ສະອາດນີ້ແຫຼະ ເປັນໜິ້ວຄືກັນ. ແຕ່ບໍ່ຢາກຈື່ປານໃດ ລຸງເຮີມທີ່ພາໄປຕອນນັ້ນ ແຕ່ກໍບໍ່ຮູ້ວ່າເປັນໜິ້ວນ້ຳໃສຫັ້ນນະ ບໍ່ຢາກຈື່ປານໃດ. ຖາມເພິ່ນວ່າຜ່າບໍ່ ກໍບໍ່ຜ່າແລ້ວ ກໍໄປຜ່າຢູ່ໂຮງໝໍແຂວງຫັ້ນແຫຼະຕອນນັ້ນກະ. ໂຮງໝໍແຂວງເຂົາໄປແລ້ວ ເຂົາວ່າຜ່າ. ເຮົາກໍດີໃຈ ຜ່າແລ້ວ ຈັບຂອງມັນກ້ອນຂີ້ດິນເດ້ ແຂງ ແມ່ນ ມີແຕ່ ມັນກ້ອນຢູ່ນະ. ເປັນຍ້ອນກິນຫັ້ນ ເປັນຍ້ອນນ້ຳຫັ້ນ ເປັນຍ້ອນເຂົ້າຫັ້ນ ເປັນຍ້ອນອາຫານຫັ້ນ. ນ້ຳຫັ້ນແຫຼະ ນ້ຳຫ້ວຍນ້ຳຫຍັງ. ບັດນີ້ເຮົາທ່ຽວໄປທ່ຽວມານີ້ ເງິນຊິບໍ່ໄດ້ຊື້ແລ້ວນີ້ ອ້າຍເບິ່ງນີ້ເນາະ. ພຸ້ນ ພີ້ກໍ 3 ລ້ານ ພຸ້ນກໍຫຼົບໄປຫຼົບມາແລ້ວນີ້ນະ. ມັນຫາຍຂາດ ເລີຍວ່າເຮົາໄປເທື່ອດຽວແລ້ວໃຫ້ມັນຫາຍ. ເຂົ້າໃຈຢູ່ ເຂົ້າໃຈຢູ່. ມັນຍາກ ແບບວ່າລູກນ້ອຍແຖມຂັບລົດ ນະ ຂ້ອຍກໍຢ້ານຄືກັນ. ເວລາໄປເພິ່ນກໍນອນຕະຫຼອດ. ກັບໄປກັບມາ ກັບໄປກັບມາ ໄປໝ່ອງເລັກໝ່ອງນ້ອຍ ໝ່ອງຮ້ອຍໝ່ອງພັນ ເອົາເບິດເດ້ພີ່ນ້ອງເງິນ. ບໍ່ໃຫ້ລະ ໃຫ້ລະ ຫຼິ້ນບໍ່ໃຫ້ລະ. ໄປແລ່ນໃສ່ລົດເລີຍ ລະວັງເດີ. ກະຕາມເພິ່ນນັ້ນແຫຼະ ເຮົາຊິໄປເກີນແພດໝໍເພິ່ນກໍບໍ່ໄດ້ເນາະ ຟັງໄປເຮັດແນວໃດພີ່ນ້ອງເອີຍ. ແຕ່ວ່າໜ້າແມ່ລາວກໍເມື່ອຍເດ້ ໜ້າເອື້ອຍລາວເມື່ອຍ. ເພິ່ນຮ້າຍເດ້ລູກ ເພິ່ນຮ້າຍເດີ. ມາ ອອກມາ ອອກມາ. ຄິດວ່າເຂົາກວດທຳມະດາລະໃຫ້ເມືອ ອັນນີ້ຍັງເຂົາສົ່ງສະໂລມ. ຢາມາແຕ່ໂຮງໝໍແຂວງເບິດລະບໍ່ຊະ? ຍັງຢູ່ບໍ່? ດຽວນີ້ຍັງໜ້ອຍຢູ່ ເຮົາກິນໝົດແລ້ວ ຍັງໄດ້ສອງເທື່ອກິນໝົດ. ຕົກເດີລູກ. ນີ້ແຫຼະບໍ່ຢາກພາໄປ. ແມ່ນ ອັນຕະລາຍ. ແມ່ລູກອ່ອນນະ ທີ່ແລກນະ ພີ່ນ້ອງ ມັນເປັນຍາກ ສາວເພັດກະເຂົ້າໃຈຢູ່ດອກ. ໝໍນ້ອຍນີ້ກໍມັນບໍ່ຢູ່ນຳໃຜ ມັນຢູ່ແຕ່ນຳແມ່ດີດອນະ. ຄັນຢູ່ນຳໄຊແຊວເອົາກໍໃຄຢູ່ ບໍ່ຢູ່ນຳ. ນັ່ງຢູ່ຊື່ກໍເຈັບບໍ່ຕອນນີ້? ເຈັບບໍ່? ເຈັບ. ເຈັບຕະຫຼອດ ບໍ່ໄດ້ວະ ບໍ່ໄດ້ວາຍເລີຍບໍ່? ເຈັບຕະຫຼອດ ເຈັບແສບ. ຈະເຮັດຈັ່ງໃດເນາະ? ອັນນີ້ຍັງພໍໃຊ້ໄປຢືມເງິນລາວບ່າວເຮົາ. ຫາມາ 2 ລ້ານບໍ່ພໍ. ຖືມາ 2 ລ້ານບໍ່ພໍ? ບໍ່ພໍ. ກໍບໍ່ເປັນຫຍັງ. ເຮົາຄິດວ່າກວດທຳມະດາ ໂອ້ ເຂົາສົ່ງສະໂລມ ເຂົາສັກເຂັມຈົນໝຸ່ນຫຼັງ. ຈັກເຂັມກໍ? ເຈັບ. 12 ບໍ່? ຈັກເຂັມ? 12 ເຂັມ ຄັນສັກ. 12. 12 ເຂັມ. ໄປແຕ່ເຊົ້າ. ລອງເບິ່ງ ຢູ່ນີ້ມັນດີກໍມີ ມັນເຊົາກໍມີ. ເບິ່ງກ່ອນ. ຟັງເບິ່ງກ່ອນ ຟັງເບິ່ງກ່ອນ ເຮັດແນວໃດ. ຈັກແນວວ່າ ພີ່ນ້ອງເອີຍ ເພາະວ່າຖ້າພີ່ນ້ອງໄດ້ເບິ່ງຄລິບບໍລີນະ ຊິຮູ້ຢູ່ດອກວ່າ ບໍລີຫັ້ນແລກໆ ເອົາເງິນມາມອບໃຫ້ທາງແມ່ນ້ອງເພັດນີ້ 25 ລ້ານ ມີເອື້ອຍໃຈດີເພິ່ນຫັ້ນແຫຼະຊ່ອຍ. ແລ້ວກະລາວກໍໄປກວດຫຼາຍໝ່ອງ. ຕະກີ້ກໍວ່າຊິຕຽມໄປຜ່າຕັດນັ້ນແຫຼະ ແຕ່ວ່າບັດນີ້ລະມັນກະໄປແລ້ວ ເພິ່ນວ່າມັນບໍ່ຕ້ອງຜ່າກໍໄດ້ ແລ້ວກໍເລີຍໂຈະໆໄປກ່ອນ. ຊຸມເຮົາກະ ບໍລີກໍຕາມຂ່າວຕະຫຼອດຢູ່ດອກ. ໃນບັດນີ້ແຫຼະ ມາກວດຢູ່ພີ້ຕື່ມ ເຈັບແຮງ. ຄຳວ່າເປັນໜິວມັນຕ້ອງເອົາອອກ ແຕ່ວ່າມັນກະບໍ່ແນ່ ບາງຄັນກິນຢາຖືກມັນຫຼຸດອອກກໍມີບໍ ຊິບໍ ກໍບໍ່ໝັ້ນໃຈ ບໍ່ຈັກເດ້ ບໍລີກໍໄດ້. ຄືກໍລະນີບ່າວຈັນບໍ ແຕ່ວ່າເພິ່ນເປັນໜິວໃນທໍ່ປັດສະວະ ອັນນັ້ນ ຕອນນັ້ນແມ່ນບໍ ບໍ່ເອີ້ນບໍ່ຢາກຖືກປານໃດ. ເພິ່ນກິນຮາກໄມ້ແລ້ວເພິ່ນກໍຍ່ຽວ ມັນຫຼຸດອອກນຳຍ່ຽວເລີຍຕອນນັ້ນ ພີ່ນ້ອງເອີຍເນາະ ເປັນກ້ອນດິນອອກເລີຍອັນນັ້ນນະ. ແຕ່ບໍ່ຮູ້ວ່າມັນຄືກັນບໍ່. ນີ້ເພິ່ນວ່າເປັນໜິວນຳໄຕບໍ ນຳໄຕສອງຂ້າງເລີຍນະ. ແຕ່ເມື່ອຍ ແມ່ລູກອ່ອນລາວ. ເຂົ້ານ້ຳເຈົ້າກໍກິນປົກກະຕິຢູ່ບໍ່? ກິນແຊບຢູ່ບໍ່? ຍັງບໍ່ແຊບ. ບໍ່ແຊບປານໃດຕິ? ມັນ ຍັງບໍ່ໄດ້ຢາກຄືເກົ່າ. ແຊບຢູ່ບໍ່ ກິນຂະໜົມນີ້ກໍໄດ້? ຂະໜົມນີ້ຍັງບໍ່ແຊບຢູ່. ໂອ້ຍ ນອນຫຼັບຢູ່ບໍ່? ບໍ່ຫຼັບປານໃດບໍ່? ບໍ່ໄດ້ຫຼັບປານໃດ. ເມື່ອຍເດ້. ແຕ່ກີ້ລາວຈ່ອຍເດ້ ແຕ່ກີ້ລາວອ້ວນຫັ້ນນະ ບັດນີ້ລາວຈ່ອຍແຮງ. ເພິ່ນຢາກໄປໃສຫັ້ນນະ? ແລ່ນໜ້າແລ່ນຫຼັງຊຶກຊັກຊຶກຊັກຢູ່. ຫາຕິດແຕ່ກີ້ 50 ບັດຫາຕິດແລ້ວ ດຽວນີ້ຫາກະ 47 ຫາຕິດແນວ ຫຼຸດໄປ 3 ໂລ. ແຕ່ກີ້ 50 ໂລເຈົ້ານະ. ໂດຍ. ແຕ່ບໍ່ໄດ້ທັນໄດ້ເປັນຫຍັງບໍ່? ໂດຍ. ແຕ່ບໍ່ທັນໄດ້ເຈັບພຸ້ນບໍ່? ບໍ່ທັນບໍ່ໄດ້ເຈັບຫັ້ນ 50 ໂລ. 50 ໂລ. ໂດຍ. ດຽວນີ້ເຫຼືອ 47. 47. ລົງໄປ 3 ໂລ. ຫາເຕັດເມື່ອກີ້ນີ້. ໂດຍ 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 ກໍຖືວ່າຍັງເຫຼືອບໍ່ຫຼາຍປານໃດ ແຕ່ກໍຍັງລົດບໍ່ຫຼາຍປານໃດຫັ້ນນະ ລົດໄປ 3 ໂລ. ນາງໄຊຫັ້ນໂທຕະຫຼອດ. ໂອ້ຍເນາະ ເຈົ້າຈອມປ່ວນ ຈັ່ງບໍ່ຢູ່ອີ່ຫຼີດອກ ທັງລົດເບົາຫຼີ ປະຕູ ຢ່າໃຫ້ມັນໂດດລົດໄດ໋ເພັດເດີ. ແນ່ ລົດຍົກອັນແນ່ມາເອີຍ ຍ່າງຕະຫຼອດ ມັນບໍ່ຢູ່ ໄປເລື້ອຍໆຕິ. ນັ້ນແຫຼະ ອົດເອົາ ອົດເບິ່ງ ກິນຢາໄປກ່ອນ ເຮັດແນວໃດ ຈັກແນວວ່າໄດ໋ ເຮົາກໍໄດ້. ເງິນກໍຍັງຢູ່ລະວ່າ ເຈົ້າຍັງບໍ່ໄດ້ໃຊ້ໄປທາງອື່ນຕິ? ເງິນທີ່ເພິ່ນຊ່ອຍນັ້ນ ໃຊ້ຍັງຄືເກົ່າລະວ່າ ແຕ່ວ່າແຄ່ວ່າຫັກອອກໄປຈ່າຍໂຕນັ້ນກັບໂຕນີ້ບໍ່? ນັ່ງມາແລ້ວລະ ເຊົ້ານີ້ຍັງ 20 ລ້ານ ເອົາຫັກອອກ 2 ລ້ານ. ກໍບໍ່ໄດ້ວ່າດອກ ຂ້ອຍຖາມຊື່ໆ ຖາມເບິ່ງຊື່ໆ ແຕ່ວ່າມີແນວຈຳເປັນໃຊ້ກໍໃຊ້ໃນທາງອື່ນໄປນຳກໍໄດ້ນະ ແຕ່ວ່າເຈົ້າກໍເບິ່ງໂຕເຈົ້າເອງຫັ້ນແຫຼະ. ເພາະວ່າເບົາລີເຮົາໃຫ້ເພິ່ນນັ້ນ 25 ລ້ານແຕ່ກ່ອນ ແຕ່ລາວລົງສະຫວັນລາວເບິດ 5 ລ້ານ ນ້ອງເພິ່ນແບ່ງມານີ້ອີກ ຊິເບິດ 3 ລ້ານ ນີ້ກະເບິດ 7 8 ລ້ານ 9 ລ້ານແລ້ວເດ້ພີ່ນ້ອງເນາະ ເພື່ອຫັ້ນເພື່ອນີ້ ເພື່ອຊື້ຢາຊື້ກິນອີ່ຫຍັງຕ່າງໆ. ຕັ້ງພິລຶກອີ່ຫຼີເນາະ ໂອ້ຍ ເພິ່ນຮ້າຍເດີ. ດຽວນັ້ນເດີ ຂ້ອຍໄປປະເດີ ຊະເດີ. ຈັ່ງຄ່ອຍວ່າກັນ. ອັນລົດຄັນໃດເຈົ້າຂັບມາ? ຢືມລົດ ອໍ ພໍ່ນ້ອງໄຊຕ່າງຫາກບໍ່? ໂດຍ. ພໍ່ນ້ອງໄຊຄືລົດນ້ອງໄຊ ຄືລົດພໍ່ນ້ອງໄຊ. ນັ້ນແຫຼະ ເຮົາເມືອ ເຮົາຊິຂຶ້ນໄປ. ມາແລ້ວ ມາແລ້ວ. ມາແລ້ວບໍ່? ແລ້ວ ເພິ່ນວ່າມາແລ້ວ ເນຍ ຊ່ວຍມາດູອະ. ລົດນະ ໂອ້ ປວດຫົວນຳເດ້. ຂຶ້ນມາບໍ່? ສະບາຍດີ. ສະບາຍດີເດີ. ພາກັນມາແຕ່ໃສ? ມາແຕ່ເຮືອນ. ກຳລັງຂຶ້ນມານີ້ ຂຶ້ນມາຮອດຄືນນີ້. ໂດຍ ໂດຍ. ແຕ່ຜ່ານມາ ເຫັນໄປຊື້ກາແຟແລ້ວ ຄືເຫັນຄືນ້ອງເພັດແທ້ນີ້ຫວາ. ໂດຍ ອ້າວ ນ້ອງເພັດບໍ່ຮູ້ຊິບໍ່? ເຈົ້າບໍ່ຮູ້ບໍ່? ບໍ່ເລີຍຂຶ້ນມາ ຂ້ອຍກໍບໍ່ຮູ້ຄືກັນນະ ບໍ່ເລີຍ. ເຫັນແລ້ວວ່ານີ້ ເອົ້າ ແຕ່ສົ່ງຫາໄຊຢູ່ ສົ່ງຫານ້ອງໄຊຢູ່. ໂດຍ ພໍດີພາທາງເອື້ອຍເພິ່ນໄປນີ້ແຫຼະ. ເປັນໄງ ໝົດແລ້ວ? ແລ້ວແຫຼະ ມີແຕ່ຈ່າຍເງິນໃຫ້ເພິ່ນເນາະ. ຖ້າຈ່າຍເງິນບໍ່? ເອົາໄປລະ ຈ່າຍເງິນ ເຈົ້າໄປຈ່າຍແລ້ວແຫຼະ ໄປຈ່າຍແລ້ວ ຈ່າຍແລ້ວ ຈ່າຍແລ້ວ ຈ່າຍແລ້ວ. ຈ່າຍເງິນແລ້ວກໍພາກັນ ແມ່ນມາລ້ານລະ. ມືກໍສັ່ນໆເຊັນໆຢູ່ ແຕ່ບໍ່ໄດ້ຢາກເລີຍເຂົາ. ມັນເມື່ອຍຮູ້ຢູ່ດອກ. ຄ່ອຍໆ ເອົາມາເງິນ 2 ລ້ານ. ອ່ະ ຈະນັບເບິ່ງໄດ້ລ້ານໜຶ່ງ. ນັບໃຫ້ລາວນີ້. ມືແຮງສັ່ນຢູ່. ໂດຍ ໂດຍ ສະບາຍດີ. ລ້ານໜຶ່ງ. ໄປໃຫ້ພໍ່ນ້ອງໄຊຢືມເງິນເຂົາ. ໝໍເພິ່ນຢູ່ຢູ່ບໍ່? ຜູ້ຊາຍບໍ່? ໝໍຜູ້ຊາຍບໍ່? ຜູ້ຊາຍ. ຢາກໄປຄຸຍນຳເພິ່ນຈັກໜ່ອຍນະ ວ່າເພິ່ນຊິວ່າແນວໃດ. ເບິ່ງ ໂອເຄ ເອົາຕາມສະບາຍເລີຍເດີ ແນວໃດກໍ ຕອນນີ້ຢາກໄປສອບຖາມທາງໝໍເພິ່ນໜ້ອຍໜຶ່ງ ພີ່ນ້ອງ ວ່າເພິ່ນຊິເປັນແນວໃດ. ໂອເຄ ໄປ ບ່າວລີກໍຂໍໂຕລາໄວ້ພຽງສ່ຳນີ້ກ່ອນ ແລ້ວກໍຊິເດີນທາງຂຶ້ນໄປວຽກໄປງານຕໍ່ ມາຄຸຍນຳ ນ້ອງເພັດກັບແມ່ເພິ່ນກັບພໍ່ນ້ອງໄຊມາ ກຳລັງຈ່າຍເງິນ ແລ້ວກະຊິເດີນທາງເມືອ. ເພິ່ນປະມານນີ້ແຫຼະ ເພິ່ນໃຫ້ ເພິ່ນຝັງເຂັມ ຝັງເຂັມເອົາຢາເມືອໃຫ້ກິນນະ ຫຼາຍຢ່າງ ແລ້ວກະບໍ່ຮູ້ຊິວ່າຈັ່ງໃດເນາະ ກໍຟັງເບິ່ງໄປນຳກັນນີ້ແຫຼະພີ່ນ້ອງເອີຍ. ກໍເບິດໄປໝ່ອງເລັກໝ່ອງນ້ອຍ ລາວກໍໄດ້ຮອດເບິດຊິມໍ່ໆ 10 ລ້ານແລ້ວເດ້ພີ່ນ້ອງເນາະ ແລ່ນໜ້າແລ່ນຫຼັງຢູ່. ເອົາ ຢູ່ດີມີແຮງເດີພີ່ນ້ອງເດີ ຝາກຕິດຕາມແນວໃດກໍຈັ່ງຊິອັບເດດໃຫ້ພີ່ໃຫ້ນ້ອງເບິ່ງໃໝ່ອີກເທື່ອໜຶ່ງ. ອາການແມ່ນ້ອງເພັດຕອນນີ້ກະເຈັບສອງຂ້າງ ເພິ່ນວ່າເປັນໜິ້ວໃນໄຕ ໃນໝາກໄຂ່ຫຼັງຫັ້ນແຫຼະ ແຕ່ວ່າເພິ່ນວ່າວາງຢາໃຫ້ກິນ. ພີ່ນ້ອງມີຄຳເຫັນຄຳແນະນຳແນວໃດກໍສົ່ງມາບອກກັນແດ່. ບຶ້ນໆຢູ່ທາງນັ້ນກໍໄດ້. ເອົາ ຢູ່ດີມີແຮງ ແນວໃດກໍຈັ່ງວ່າກັນ. ສະບາຍດີພີ່ນ້ອງ.